ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງສົມລິດເຊໂນ. ມື້ນີ້ມາພົບກັນຕອນທ່ຽງໆ ທຸກຄົນ. ເມື່ອຍລ່ອຍ ຟັງສຽງເວົ້າກໍຮູ້ເດີທຸກຄົນ. ມື້ນີ້ຊິພາໄປເບິ່ງ ແອບໆໄປເບິ່ງພໍ່ບ້ານເພິ່ນຕັດຫຍ້າໝາກນັດທຸກຄົນ. ເພິ່ນເກັບໝາກນັດໝາກແໜມາໄດ້ໜຶ່ງກະສອບເດີ. ບໍ່ຮູ້ວ່າ ອັນ ເພິ່ນໄປເຮັດທ່າໃດ ບອກວ່າ ໝາກນັດນະໝົດແລ້ວວ່າຊັ້ນ, ແຕ່ພໍໄປຕັດຫຍ້າແລ້ວ ໂອ້ໂຫ ໝາກນັດໝາກແໜເຫຼືອບັກຫຼາຍເລີຍ. ດຽວຊິພາໄປເບິ່ງ ໄດ້ຍິນສຽງຈັກບໍ່? ກ່ອນຊິໄປເບິ່ງ ດຽວຊິພາກັນແວະເບິ່ງນີ້. ຕອນນີ້ແກ້ວມັງກອນກະສຸກເປັນທີ່ຮຽບຮ້ອຍແລ້ວ. ປົກກະຕິວ່າຊິ ອັນ ໃຫ້ມືກ້ອງເພິ່ນຖ່າຍໃຫ້ ເພື່ອຈະເຫັນໜ້າຕາຂອງສົມລິດດອກ, ແຕ່ວ່າບັງເອີນຊື້ໄມມາແລ້ວ ໄມກໍໃຊ້ການບໍ່ໄດ້ ໃຊ້ງານບໍ່ໄດ້ທຸກຄົນ. ໂອ້ ແສງແດດກໍກ້າທຸກຄົນ. ນີ້ໃຫ້ເບິ່ງພາບລວມ ຫງອຍໆໄດ໋ມື້ນີ້ນະ ທຳງານໜັກ. ເພາະຫຍັງ? ພໍ່ບ້ານສັ່ງຮື້ຄອກໄກ່ຄົນດຽວ. ເພິ່ນໄປຕັດຫຍ້າໝາກນັດທຸກຄົນ. ມາຮອດນີ້ກະແສງແດດແຮງອີ່ຫຼີເນາະ. ດຽວຊິພາເລາະເບິ່ງເດີ. ນີ້ ອັນນີ້ກໍຄືດອກແກ້ວມັງກອນ. ຖ້າທຸກຄົນ ຄົນໃດບໍ່ເຄີຍປູກ ບໍ່ເຄີຍເຫັນ ລັກສະນະມັນກໍຈະເປັນແບບນີ້ເນາະ. ອັນນີ້ກໍເປັນ ອັນ ໜ່ວຍ ເປັນໜ່ວຍທີ່ຮຽບຮ້ອຍແລ້ວ ມັນກໍຈະເປັນລັກສະນະນີ້. ອັນນີ້ຄືດອກບານເດ້ທຸກຄົນ ດອກມັນບານ ເຫັນບໍ່ນີ້? ຮູ້ສຶກວ່າຊຸດທີສອງນີ້ຈະຫຼາຍໄດ໋ ແກ້ວມັງກອນເປັນນີ້. ທັງນ້ອງຕ້ອຍເພິ່ນວ່າ ອັດຄລິບມາອີກໃໝ່ເດີ. ຕອນນີ້ຕິດຕາມເບິ່ງຢູ່ເດີ ວ່າຊັ້ນ. ເຫັນບໍ່? ນີ້ກະ ໂອ້ຍ ດອກແກ້ວມັງກອນຄືກັນ. ດຽວຊິພາໄປເບິ່ງ. ໂອ້ຍ ໂຊນນີ້ໂຕໂຕ້ເກັບໄປກິນເປັນທີ່ຮຽບຮ້ອຍແລ້ວທຸກຄົນ. ໝາກສຸກ ຫວ່າງອອກມາຈາກເຮືອນນະ ກໍເຫັນຢູ່ວ່າ ໂອ້ ໝາກສຸກຫຼາຍເລີຍ, ແຕ່ວ່າຕອນນີ້ເຫຼືອແຕ່ດອກ ໝາກໃຫຍ່ນັ້ນເຂົາເຈົ້າເອົາໄປໝົດແລ້ວ. ນີ້ ອີກບໍ່ດົນປະມານ 2-3 ອາທິດກໍໜ້າຈະສຸກເນາະ ໜ່ວຍແບບນີ້ນະ. ບໍ່ດົນໃດ໋ ແກ້ວມັງກອນສຸກໄວໃດ໋ທຸກຄົນ. ນີ້ ເຮົາກໍຖ່າຍລົງຕິກຕັອກຫວ່າງ 2-3 ມື້ຫັ້ນ ມາສຸກເປັນທີ່ຮຽບຮ້ອຍແລ້ວ. ອັນນີ້ເປັນຝາແຝດ ອອກໃກ້ກັນເລີຍທຸກຄົນ. ບໍ່ເວົ້າຫຼາຍຢາຍຫ່າງ ເຮົາຊິໄປຫາໝາກນັດໝາກແໜມາເພີ່ມ ຈະໄປໃຫ້ອັນລູກຄ້າທີ່ນິຄອນລາວເນາະ. ໂອ້ ຫຼາຍຄົນຮຽກຮ້ອງໝາກແໜໝາກນັດມາລະເນລະນາດເລີຍທຸກຄົນ. ນີ້ ມານີ້ກໍຊິໃຫ້ແວະເບິ່ງໜໍ່ໄມ້ກ່ອນນີ້. ດຽວຈະຊູມກ້ອງເຂົ້າໃຫ້ເບິ່ງໃກ້ໆນີ້. ໂອ້ ກ້ອງກໍເປັນສີມ່ວງໄປ. ອັນນີ້ກໍຄືໜໍ່ໄມ້ສັງຝາຍ ຫຼາຍຄົນສົນໃຈ ເອົາໄປໃຫ້ຕະຫຼອດ ເອົາໄປໃຫ້ຈົນຕອນນີ້ຊິບໍ່ມີໜໍ່ໄມ້ໃນສວນ. ເອົ້າ ມືດອີກແລ້ວກ້ອງນີ້ກໍເນາະ. ນີ້ຄືພາບຕອນທ່ຽງ ແສງແດດມັນຈະກ້າໆເນາະທຸກຄົນ. ຮູ້ສຶກວ່າຕົ້ນກ້ວຍອັນນີ້ຈະຫ່ຽວເຊົາລະ ເພາະຫຍັງ? ມັນອາດຈະເປັນອີ່ຫຍັງເກາະ ພະຍາດໜອນກໍ ຢ່າງເພິ່ນວ່າເນາະ ໜອນກໍ. ເປັນຕາຊັງແທ້ໃດ໋ ໜອນກໍນີ້ ມັນກິນຢູ່ຂ້າງໃນຈະເປັນຕົວດ້ວງ. ອໍ ມານີ້ຈະໃຫ້ເບິ່ງໜໍ່ຂ່າທຸກຄົນ. ໜໍ່ຂ່ານີ້ກໍຍາວບໍ່ທັນ. ໂອ້ ບໍ່ຢາກຂີ້ໂມ້ ບໍ່ຢາກຂີ້ຄຸຍທຸກຄົນເອີຍ. ລູກຄ້າຫຼາຍແທ້ໆໃດ໋ປີນີ້ນະ. ໂອ້ ໜໍ່ຂ່າກໍຍາວບໍ່ທັນ. ໝາກແໜໝາກນັດນີ້ກໍຈອງກັນອຶກກະທຶກຄຶກໂຄມ ຮ້າຍກັນກໍມີ ເນື່ອງຈາກວ່າຄິວມັນບໍ່ໄປຕາມຄິວທຸກຄົນ. ສົມລິດນີ້ກໍເປັນຄົນຄ່ອນຂ້າງຈະເລີ່ມບໍ່ມີສັດຈະ ບໍ່ມີໃຜຊິອັນຄວບຄຸມອາລົມສົມລິດໄດ້ແລ້ວຕອນນີ້. ເພາະວ່າຫຍັງ? ເພາະວ່າພົບໃຜກໍໃຫ້ແລ້ວນະ ໃຜຮອດກ່ອນລະແມ່ນຄົນນັ້ນໄດ້ກ່ອນໂລດ. ອັນໝາກນັດໝາກແໜ ໜໍ່ຄອກໜໍ່ຂ່ານີ້ກໍໄດ້ ໄອ້ຄົນທີ່ສັ່ງແຕ່ປີກາຍນີ້ກໍຈັກໄປທາງໃດ ແຊັດຫາກໍບໍ່ເຫັນ ນີ້ກໍຂາຍໃຫ້ຄົນໃໝ່ເລີຍເດ້. ຄວາມຄິດຈະປະມານນີ້. ມາຮອດນີ້ຊິຂ້າມຂົວກ່ອນທຸກຄົນ. ຂ້າມຂົວນີ້ຂ້າມບໍ່ເປັນ ຕົກນ້ຳໂລດໄດ໋ນີ້. ຢ້ານເດ້ເນາະ. ຊ້າຍຂວາ ຂວາຊ້າຍ. ມາຮອດນີ້ກໍເຫັນເກົ້າອີ້ແລ້ວ. ໝາກນັດໝາກແໜໜ້າຈະຢູ່ຂ້າງບົນທຸກຄົນ. ມື້ນີ້ກໍໄດ້ນ້ອງໝາມາພາເລາະເນາະ. ມາຮອດນີ້ກໍກໍໄມ້ສັງໄຟ ຫາກໍປູກໄດ້ 1 ປີໄດ໋ນີ້. ບໍ່ໄດ້ຂີ້ໂມ້ເດ້ວ່າ ໂອ້ຍ ມີກໍສາມລຳຂະໜາດນີ້ ມັນບໍ່ແມ່ນ 1 ປີດອກ. ໂອ້ ຄົບ 1 ປີເດ້ທຸກຄົນເອີຍ. ປີກາຍນີ້ປູກແລ້ວມັນກໍອອກໜໍ່ໄດ້ສາມໜໍ່. ປີນີ້ຫາກະເຫັນຂຶ້ນມາໜໍ່ໜຶ່ງ ເຫັນບໍ່ນີ້? ໂອ້ຍ ຊິຂຶ້ນໄປໄດ້ຢູ່ບໍ່ນີ້ ຮົກແທ້. ອັນນີ້ກະກໍໜໍ່ໄມ້ໄລ່ນີ້ທຸກຄົນ ຊິໃຫ້ເບິ່ງເນາະ. ອັນນີ້ປູກໄດ້ 2 ປີແລ້ວມັ້ງ ຈຳບໍ່ໄດ້ລະ ໄດ້ມາແລ້ວກະແຊມໆໃສ່. ຕອນນີ້ກະງາມເປັນທີ່ຮຽບຮ້ອຍ. ປີນີ້ສາມາດອອກໜໍ່ແລ້ວເອົາມາແກງໄດ້ທຸກຄົນ. ນີ້ຊິໃຫ້ເບິ່ງມຸມນີ້ ຫວັງພໍ່ບ້ານເພິ່ນບໍ່ໄດ້ຕັດຫຍ້ານັ້ນເນາະ. ເຫັດອອກຫຼາຍແທ້ຫຼາຍວ່າ ເພິ່ນກໍບໍ່ມາເອົາ ເພິ່ນບໍ່ເຫັນເດ້ ມັນບັງ. ອັນໜໍ່ໄມ້ອອກນີ້ເພິ່ນກໍບໍ່ໄດ້ເຫັນອີກເດ້ ຄັນເພິ່ນເຫັນນີ້ ໂອ້ຍ ໜໍ່ໄມ້ໄລ່ນີ້ກ້ຽງຕັບແຫຼະ ເພິ່ນບໍ່ໄດ້ປ່ອຍດອກ. ປີນີ້ຕັດຫຍ້າ ເຫັນບໍ່ ຕົ້ນໝາກເນໝາກນັ້ນນີ້ ຖ້າມັນຢູ່ຮົ່ມແບບນີ້ເຮົາຈະບໍ່ໄດ້ກິນແລ້ວ ເພາະວ່າມັນງຳແລ້ວມັນຈະບໍ່ເປັນໝາກ. ມັນງຳ. ເວົ້າມາແລ້ວກະເລາະໄປໄກເຂົ້າໄກເຂົ້າ ບໍ່ເຫັນໝາກນັກໝາກເນເລີຍທຸກຄົນ. ສຽງເວົ້ານີ້ກໍບໍ່ເຂັ້ມແຂງ ບໍ່ຄ່ອຍຈະມີພະລັງງານປານໃດເດ້ ເພາະວ່າໄປນອນຢູ່ເປ ມື້ນີ້ມາລຸກຂຶ້ນມາແລ້ວກະເປັນທີ່ງົງໆວິນໆເນາະ. ຜູ້ພາທ່ຽວສວນນີ້ກະເອົາກ້ອງລົງມາບໍ່ໄດ້ກະເອົາໂຕມາຂວາງຈໍຕະຫຼອດ. ອັນນີ້ກໍຄືໜໍ່ໄມ້ທຸກຄົນ ປູກໄດ້ 2 ປີ ເຫັນບໍ່ ປີນີ້ອອກໜໍ່ຫຼາຍເລີຍ. ສັບໄປຂາຍແລ້ວຊຸດໜຶ່ງຊຸດສອງ ອອກມາຫຼາຍກວ່າເລີຍ. ອັນນີ້ຄືໂຊນປ່າ ຟາກຝັ່ງເບື້ອງໜອງອີກເບື້ອງໜຶ່ງ. ລະດູແລ້ງທຸກຄົນເອີຍ ປີນີ້ນະອາກາດຮ້ອນແຮງເດ້ ແຮງອີ່ຫຼີ. ເດືອນເມສານະ ຕົ້ນໄມ້ເກືອບຈະບໍ່ລອດ ແຕ່ສຸດທ້າຍກໍລອດເນາະ. ດຽວຈະເລາະຂຶ້ນໄປເບິ່ງບ່ອນປູກຕົ້ນດອກກະຈຽວ ທີ່ຜ່ານມາສົມລິດປູກດອກກະຈຽວໄດ້ປະມານ 2 ປີ 3 ປີແລ້ວໃດ໋ ແຕ່ຍັງບໍ່ເຫັນດອກກະຈຽວເລີຍ ເນື່ອງຈາກວ່າອັນຫຍ້າເຜັກນີ້ນະມັນຂຶ້ນ ໂອ້ຍ ງາມແຮງ ຈົນເຮັດໃຫ້ເຮົາບໍ່ເຫັນຮອດດອກກະຈຽວ ບໍ່ເຫັນຮອດເຫັດລະໂງກນີ້. ອັນນີ້ກໍເປັນໜໍ່ໄມ້ໄລ່ທີ່ທຸກຄົນປູກເອົາ ເຫັນບໍ່ ກະສອບນີ້ໃສ່ເຫງົ້າໜໍ່ໄມ້ໄລ່ມາປູກ ແລ້ວກະມັນອອກມາ ມັນກະດຶງເອົາກະສອບຂຶ້ນນຳເລີຍ. ບ້ານສົມລິດເອີ້ນວ່າກະເປົາ ໃນເມືອງເຂົາໜ້າຈະເອີ້ນວ່າກະສອບເນາະ. ອັນນີ້ກໍຄືໜໍ່ໄມ້ໄລ່ທຸກຄົນ. ດຽວປີນີ້ຕ້ອງກິນໜໍ່ໄມ້ໄລ່ ມັນບໍ່ງາມໃດ໋ ມັນບໍ່ໄດ້ເກີດທຳມະຊາດ ເຮົາເອົາມາປູກເອງກໍງາມຄືກັນ. ເຂົ້າມາໃນນີ້ນະ ເຢັນໃດ໋ ເຫັດລະໂງກອອກໃດ໋ ເຫັດປວກກໍອອກຢູ່ໃນນີ້ເນາະ. ເບິ່ງດູນີ້ ພໍ່ບ້ານຕັດຫຍ້ານີ້ ໄດ້ຍິນສຽງຈັກບໍ່? ວອນໆຢູ່ທາງໂນ້ນ. ຄວາມຮົກຂອງສວນເຮົາບໍ່ສາມາດສ່ອງເຫັນຮອດພໍ່ບ້ານໄດ້ເນາະ. ອັນນີ້ກໍຄືສວນໝາກເນ ໝາກເນນີ້ມັນເປັນໝາກທີ່ເຮົາບໍ່ສາມາດສ່ອງເຫັນໝາກມັນໄດ້ ຖ້າເຮົາບໍ່ໄດ້ຕັດຫຍ້າ ເຫັນບໍ່? ຫຼັງຈາກທີ່ເອົາໝາກໄປໝົດແລ້ວກະມາຕັດຫຍ້າກະ ໂອ້ຍ ຈັກຢູ່ໃນໃສລະ ໝາກເນໝາກນັດນີ້ກະເນາະ. ແມ່ຄ້າສະຫວັນເພິ່ນມາເອົາມື້ນັ້ນ ເກືອບຊິບໍ່ເຫຼືອ ມີແຕ່ໝາກດິບ ເພິ່ນວ່າດິບເອົາໄປມັນກະສຸກ. ເຫັນແລ້ວໝາກໜຶ່ງ ແຕ່ອັນນີ້ເລີ່ມສຸກແລ້ວເດ້ນີ້. ຖ້າປິດໄປກິນກໍໄດ້ຕອນນີ້ ແຕ່ມັນຈະອົບໜ້ອຍໜຶ່ງ. ເຫັນບໍ່? ໂອ້ຍ ຜູ້ຕັ້ງໄກ ຜູ້ຕັດຫຍ້າກໍຜູ້ໄກ ໄກແທ້. ສົມລິດຊິເຂົ້າໄປໄດ້ຢູ່ບໍ່ນີ້? ເນື່ອງຈາກວ່າມັນຮົກ. ໝາກເນນີ້ບໍ່ໄດ້ມີໜາມທຸກຄົນ ມັນຈະຕ່າງກັນກັບໝາກນັດແຮງໃດ໋. ໝາກນັດນີ້ ໂອ້ ແຕະຕ້ອງບໍ່ໄດ້ເລີຍໃດ໋ ໃບນີ້. ເຈົ້າເຜີແປັບດຽວນີ້ມັນກິນມືເຈົ້າໄປເລີຍ. ແຕ່ໝາກເນນີ້ໂອເຄ ບໍ່ເປັນຫຍັງ ໝາກເນມີໜາມຄືກັນ ແຕ່ບໍ່ຫຼາຍ. ເຫັນບໍ່ນີ້ ໂຊນນີ້ສົມລິດປູກດອກກະຈຽວ ແຕ່ວ່າດອກກະຈຽວ ບໍ່ເຫັນດອກກະຈຽວແລ້ວຕອນນີ້. ເຫັນໃບແລ້ວທຸກຄົນ ເຫັນບໍ່? ໃບດອກກະຈຽວນີ້ ລອດເຫຼືອຄວາມຮົກເຫຼືອມາ ເບິ່ງດູ ຮົກແທ້ຮົກວ່າ. ໂຊນລົງຂ້າງໄປຂ້າງລ່າງ ດຽວຊິຖ່າຍໃຫ້ເບິ່ງ. ອັນຜູ້ຖືກ້ອງນີ້ກໍ ໂອ້ຍ ມືສັ່ນເລີຍທຸກຄົນ ກິນເຂົ້າເລີຍໃດ໋ ກັບແກງໜໍ່ໄມ້. ໂຊນນີ້ຈະເປັນໜອງແມ່ນບໍ່? ຝັ່ງເບື້ອງນັ້ນກໍຈະເປັນຖຽງ ຖຽງນາ. ນີ້ຈັບຈຸດມຸມນີ້ໄວ້ເດີທຸກຄົນ. ປີນີ້ສົມລິດວ່າຊິຂຸດຄອງໃສ່ໄກ່ ໃຫ້ມັນເປັນອັນລະບຽງກາຍຂົວອອກມາ ແລ້ວກະຂ້າງບົນເຮົາຈະປູກຕົ້ນລິນຈີກັບຕົ້ນເງາະເນາະ ກ້າໄວ້ເປັນທີ່ຮຽບຮ້ອຍແລ້ວ. ໂອ້ຍ ເຫັນອັນພໍ່ບ້ານເພິ່ນຈົງໃຈຫໍ່ໝາກນັດໄວ້ ຕັດຫຍ້າແລ້ວຢ້ານໄກ່ມາເຫັນ. ເພິ່ນວ່າຊິເອົາໄກ່ເມືອຕົ້ມໄດ໋ ມາແລງນີ້ ມັນອອກບຸຄອກອອກມາ ແລ້ວກະກິນໝົດໝາກນັດນະ. ນີ້ທຸກຄົນ ຊິໃຫ້ເບິ່ງໝາກນັດ ນີ້ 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 ໝາກນັດເປັນຮູບຮ່າງລັກສະນະນີ້ ມັນຈະເປັນສີແດງໆ ຍອດກະສີແດງ ໜ່ວຍກະອອກເປັນສີແດງໆ ຖ້າສຸກນີ້ມັນເຫຼືອງ. ຕອນຍັງນ້ອຍສີແດງ ຖ້າມັນສຸກນີ້ສີເຫຼືອງ. ໂຊນນີ້ຈະເປັນໂຊນຫວາຍ ແຕ່ບໍ່ເຫັນຫວາຍແລ້ວ ເຫັນແຕ່ຫຍ້າ ເພາະວ່າບໍ່ໄດ້ຕັດຫຍ້າ. ຕອນນີ້ກໍເລີ່ມຕັດຫຍ້າ ແລ້ວກໍໂຊນນີ້ກໍເປັນກໍໜໍ່ໄມ້ສັງຄຳ ແລ້ວກໍກໍໜໍ່ໄມ້ໄຜ່ ໜໍ່ໄມ້ສັງໄຄ. ອະນາຄົດນີ້ບໍ່ຮູ້ວ່າມັນຊິເປັນສວນໝາກນັດໝາກເນ່ຫຼືບໍ່ເນາະທຸກຄົນ ເພາະວ່າມັນມີແຕ່ກໍໜໍ່ໄມ້ ສົມລິດເຫັນຢູ່ໃສກໍເອົາມາປູກ. ນີ້ ອັນນີ້ກໍກໍໜໍ່ໄມ້ ນີ້ທຸກຄົນ ຊິໃຫ້ເບິ່ງ ກໍໜໍ່ໄມ້ລາຍເດ້ນີ້ ປູກປີກາຍນີ້ກໍຍັງລອດຄວາມແຫ້ງແລ້ງມາໄດ້ເນາະ. ນີ້ ຄົນຕັດຫຍ້າ ເຮົາແອບຖ່າຍເຂົາ. ອັນເພິ່ນໄດ້ໝາກເນ່ລົງໄປກະສອບໜຶ່ງ ມື້ນີ້ບອກວ່າ ໂອ້ ໄປຕັດອັນຫຍ້າວ່າ ວ່າເຫັນໝາກເນ່ໝາກນັດຫຼາຍແທ້ຫຼາຍວ່າ. ທຸກຄົນ ຄລິບນີ້ຈະເປັນຄລິບທີ່ຍາວຫຼາຍເກີນໄປເນາະ ມັນຈະເຮັດໃຫ້ທຸກຄົນເບິ່ງບໍ່ຈົບ. ຖ້າຜູ້ໃດພາໄປເຮັດວຽກແມ່ນເຮົາຈະເບິ່ງບໍ່ຈົບ ຍອດວິວບໍ່ຂຶ້ນເລີຍເດ້ທຸກຄົນນະ. ແລ້ວກະເຮົາມາຮອດນີ້ກໍໃຫ້ຈົບຢູ່ທີ່ໝາກເນ່ໝາກນັດນີ້ແຫຼະທຸກຄົນນີ້. ໂອ້ ຍັງມີສອງໜ່ວຍຢູ່ນີ້ ເຫຼືອລໍຕາໄກ່ ຖ້າໄກ່ເຫັນນີ້ຊິຮຽບຮ້ອຍເລີຍ ຊິລ່ຳຊິລາກໍບໍ່ໄດ້ຫຼາຍຈັກເທື່ອດອກ. ໂອເຄ ຄລິບນີ້ກໍຈົບຢູ່ນີ້. ອຸ້ຍ ພໍ່ບ້ານໂຍນອັນໝາກນັດໝາກເນ່ມາໃຫ້ທຸກຄົນ ຕ້ອງໄປເບິ່ງຊະແລ້ວ ໝາກເນ່ຫຼືໝາກນັດ. ໂອ້ ອັນນີ້ຈະເປັນໝາກເນ່. ໂອ້ຍ ເປັນໝາກນັດ ເບິ່ງແນ່ທຸກຄົນ. ປີກາຍນີ້ໄຟໄໝ້ ເຫັນບໍ່? ໄຟໄໝ້ແລ້ວກະມັນກະເກີດເປັນອັນໝາກນັດບໍ່ສົມບູນ. ອັນນີ້ຄືໝາກນັດເດີ ບໍ່ແມ່ນໝາກເນ່. ຄວາມລົດຊາດຂອງມັນນະ ຫວານ ອົມສົ້ມນິດໆ ແຊບແຮງທຸກຄົນ. ເຫັນບໍ່ນີ້? ອັນນີ້ຄືຕົ້ນໝາກເນ່ ແຕ່ວ່າໝາກເປັນໝາກນັດ. ຊິລ່ຳຊິລາກໍບໍ່ໄດ້ເວລາເນາະທຸກຄົນ. ໂອເຄ ກໍຈົບກັນເທົ່ານີ້ເດີ ບາຍບາຍ. ຊົມຕໍ່ ແລະກໍຕິດຕາມຄລິບຂອງສົມລິດອີກເດີ. ຝາກກົດໄລ ກົດແຊ ກົດຕິດຕາມແຮ່ງດີ ເພື່ອເປັນກຳລັງໃຈໃຫ້ສົມລິດໄດ້ມາສ້າງປ່າສ້າງດົງໃຫ້ທຸກຄົນໄດ້ຮັບຊົມ. ຖ້າມີສິ່ງໃດທີ່ຢູ່ໃນຄລິບນີ້ພໍມີເຄັດລັບໃນການໄປປັບໃຊ້ໃນຊີວິດ ກະໃຫ້ທຸກຄົນເອົາໄປປັບໃຊ້ໄດ້ເດີ. ຢ່າງເຊັ່ນ ການປູກໜໍ່ໄມ້ ປູກໜໍ່ໄມ້ຫຼາຍ ເຮົາກໍສາມາດປູກໄດ້ເດີ. ໂອເຄ ພົບກັນຄລິບໜ້າ ບາຍບາຍທຸກຄົນ.